ສະບາຍດີພໍ່ສົມພອນ ນ້ອງໄກ່ທອງ. ຊິໄປຂາຍຊັ້ນບໍ່ນີ້ນະ? ໂດຍ. ອີຫຍັງອັນນີ້ນະ? ລູກຮວກ. ລູກຮວກ. ໂດຍ. ລູກຮວກອີຫຍັງ? ຂຽດໝາກນາວ. ຂຽດໝາກນາວ. ຂາຍຖົງເທົ່າໃດອັນນີ້? ຖົງລະ 15,000. ຖົງລະ 15. ໂດຍ. ສະບາຍດີຊ່າງ. ສະບາຍດີ. ກຳລັງເຮັດບັນໄດເນາະ. ເຈົ້າ. ອ່ະ ເອັມຮ້ອຍຜູ້ລະກວດ. ຂອບໃຈຫຼາຍໆເດີ. ເພິ່ນເຮັດບັນໄດພີ່ນ້ອງເອີຍມື້ນີ້. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງໄກ່ທົ່ງໄກ່ທອງນະພີ່ນ້ອງ, ກໍຄືຊິໄດ້ມາອັບເດດຫັ້ນແຫຼະເນາະ ວ່າທາງຊ່າງເພິ່ນເຮັດໂຕໃດແດ່. ເຊິ່ງມື້ນີ້ທາງຊ່າງເພິ່ນນະຈະເລີ່ມເຮັດບັນໄດ. ເຊິ່ງມື້ວານນີ້ທາງບ່າວພອນກໍໄດ້ໄປຊື້ປູນເນາະ, ໄປຊື້ປູນ ແລ້ວກະພວກຫີນພວກຊາຍເນາະພີ່ນ້ອງ, ແຕ່ກໍຍັງບໍ່ພໍເນາະ, ກໍຊິໄດ້ອັນນ່າໄປເອົາຫີນອີກ ເພາະວ່າມື້ວານນີ້ກໍໄດ້ຫາລົດອີແຕນທາງຊ່າງເພິ່ນເນາະພີ່ນ້ອງ ໄປແກ່ເອົາປູນຫັ້ນນະ. ມື້ນີ້ກໍຊິໄດ້ຫາອີກເນາະ, ກໍຄືໃຫ້ເພິ່ນເທື່ອລະແສນເນາະ. ສຳລັບຄລິບນີ້ບ່າວພອນກໍຊິໄດ້ຈ່າຍຄ່າໄມ້ເນາະພີ່ນ້ອງ, ຄ່າໄມ້ມື້ວັນກ່ອນນັ້ນແຫຼະ, ພວກຕົງ ພວກບັນດົງບັນໄດເນາະພີ່ນ້ອງ, ກໍຊິໄດ້ຈ່າຍຄ່າໄມ້. ມື້ວັນກ່ອນນະເພິ່ນມາສົ່ງໄວ້ແລ້ວ ແຕ່ວ່າຍັງບໍ່ທັນໄດ້ຈ່າຍເພິ່ນ, ມື້ນີ້ນັດຈ່າຍເພິ່ນ ແລ້ວກະໄດ້ສັ່ງພວກໄມ້ສີ່ປົງສີ່ແປດໄປເພີ່ມອີກເນາະພີ່ນ້ອງ 20 ໂຕເນາະ, ເພາະວ່າຊິໄດ້ຂັ້ນຫ້ອງໃຫ້ທາງນ້ອງພອນ ທີ່ຂັ້ນບ່ອນນີ້ແຫຼະ, ເພາະວ່າ FC ຫຼາຍໆທ່ານກໍຄອມເມັນມາຫຼາຍເນາະ, ແລ້ວກະທາງຜູ້ໃຫຍ່ໃຈດີເພິ່ນກໍບອກວ່າ ພໍຂັ້ນຢູ່ບໍ່ບ່າວພອນ ເພິ່ນວ່າເນາະ, ຖ້າພໍຂັ້ນກໍຂັ້ນເລີຍເນາະພີ່ນ້ອງ. ສ່ວນໄມ້ກໍພໍຢູ່ໄດ໋ພີ່ນ້ອງ ນີ້ເດ້ ໄມ້ຂັ້ນຫ້ອງນີ້ ໄມ້ເຊີລານີ້ ພໍ. ໂອເຄເນາະພີ່ນ້ອງ, ດຽວໄປເບິ່ງບັນຍາກາດທາງຊ່າງເພິ່ນເຮັດບັນໄດກັນເລີຍເນາະ. ກະຊິໄດ້ຂັ້ນບ່ອນນີ້ແຫຼະເນາະພີ່ນ້ອງ, ຊິເຮັດເປັນຫ້ອງໜຶ່ງໄວ້ໃຫ້ທາງນ້ອງພອນຜູ້ຊາຍຫັ້ນນະເນາະ, ເພາະວ່ານ້ອງປຸ້ຍກັບນ້ອງອານາງກະນອນນຳກັນເນາະ. ກະຊິໄດ້ຂັ້ນບ່ອນນີ້ເນາະພີ່ນ້ອງ, ໄດ້ສັ່ງໄມ້ສີ່ແປດໄປແລ້ວລະ 20 ໂຕເນາະ. ສັ່ງມາ 20 ໂຕ ກໍຄືຈະເຮັດເປັນລູກຕິ່ງອ້ອມມານີ້ ແລ້ວກະຫາງບັນໄດກໍໃສ່ເປັນໄມ້ສີ່ແປດ ເຮັດເປັນລູກຕິ່ງພີ່ນ້ອງ. ດຽວຂຶ້ນໄປເບິ່ງອັນບ່ອນຈະຂັ້ນຫ້ອງພີ່ນ້ອງເອີຍ. ນີ້ເດ້ເນາະພີ່ນ້ອງ, ກໍບ່ອນນີ້ກໍເໝາະຢູ່ນີ້ເນາະ. ບ່ອນນີ້ແຫຼະ ກໍຊິຂັ້ນປະມານນີ້ພີ່ນ້ອງເອີຍ, ກໍຊິປະມານນີ້. ເປີດປະຕູໄດ້ຢູ່ດອກເນາະ, ຂັ້ນປະມານນີ້. ສ່ວນອັນນີ້ ອັນນີ້ກໍຍັງຊິເອົາຂຶ້ນຢູ່, ເອົາຂຶ້ນສຸດເລີຍ ປະມານສາມແຜ່ນພີ່ນ້ອງ. ເພິ່ນກໍຍັງຊິເກັບລາຍລະອຽດຢູ່. ແລ້ວກໍໂຕນີ້ກໍເອົາຂຶ້ນສຸດຄືກັນພີ່ນ້ອງເອີຍ, ສຸດຄືກັນ. ແລະສ່ວນໂຕນີ້ຫ້ອງນ້ອງພອນເນາະ, ທາງນັ້ນກໍຈຳ ທາງນີ້ກໍອາດຈະບໍ່ສຸດເດ້ພີ່ນ້ອງ, ເພາະວ່າເຮົາເອົາຕາມແບບຕົວນັ້ນເນາະ, ກໍຊິປະມານນີ້. ຕ້ອງເບິ່ງຜ້າກ່ອນ, ຜ້າໄມ້ເຊລານະ. ໝ່ອງນີ້ກໍເໝາະຢູ່ເນາະພີ່ນ້ອງ. ສ່ວນປະຕູກໍອາດຈະເຂົ້າໝ່ອງນີ້, ນ້ອງພອນເນາະ ຈະເຂົ້າໝ່ອງນີ້. ອັນນີ້ຍັງບໍ່ທັນໄດ້ກົບເດີພີ່ນ້ອງ, ຍັງບໍ່ທັນໄດ້ກົບ. ມີແຕ່ວ່າເພິ່ນເຮັດບັນໄດກ່ອນ ແລ້ວເພິ່ນກະຊິມາເກັບລາຍລະອຽດທີຫຼັງ, ເພິ່ນຍັງຊິກົບຢູ່. ເພາະວ່າມື້ວານນີ້ໄມ້ສີ່ແປດນະເບິດ, ເພິ່ນກໍເລີຍໄປເຮັດຢູ່ຂ້າງລ່າງກ່ອນ. ໄມ້ສີ່ແປດ. ສ່ວນສັງກະສີນີ້ກະຊິໄດ້ສັ່ງມາພີ່ນ້ອງເອີຍ, ຊິໄດ້ສັ່ງມາອັນພ້ອມອັນນ່າ ສັງກະສີນ້ອງລິນດາ ແລ້ວໃຫ້ເພິ່ນມາສົ່ງເລີຍ. ກະຊິໄດ້ແບບບໍ່ຕ້ອງໃສ່ສັງກະສີອ່ອນເນາະ. ກະດີແຕ່ວ່ານ້ອງລິນດາກໍຊິສັ່ງມາມື້ອື່ນມື້ຮືນີ້ພີ່ນ້ອງ. ກໍເອົາແຜ່ນໜຶ່ງ 4 ແມັດ ເອົາສີແດງມາໃສ່ ແລ້ວບັນໄດ ໄມ້ບັນໄດກໍບັກໃຫຍ່ໜຶ່ງພີ່ນ້ອງເອີຍ 6 ເຊັນ ແຂງຫົກ ເຈັດຂັ້ນ ເຮັດເປັນເຈັດຂັ້ນ. ເມື່ອວານນີ້ກໍເພິ່ນເທຕົວນີ້ເນາະ ເທບັນໄດເຈັດຂັ້ນ ໃຫຍ່ໆເລີຍເນາະ. ເອົາ ດຽວລົງຂ້າງລ່າງກ່ອນພີ່ນ້ອງເອີຍ. ເອົາ ກ່ອນລົງຂ້າງລ່າງແວະມາເບິ່ງລູກຕິ່ງກ່ອນ. ນີ້ ລູກຕິ່ງ ເອົາໄມ້ສີ່ແປດເຮັດ ກໍຖືວ່າສວຍງາມໄປອີກແບບພີ່ນ້ອງເອີຍເນາະ. ໂອ້ ທາງນ້ອງປຸ້ຍ ນ້ອງນາງ ສະບາຍດີ. ເຮັດກິນຕາກແດດອີກແລ້ວ. ໂອ້ ບ່ອນຮົ່ມມີບໍ່ໄປເຮັດເນາະ. ກໍຄືບ່ອນເພິ່ນເຄີຍດັງຢູ່ນີ້ ມັນເໝາະສົມຫັ້ນນະພີ່ນ້ອງ ແບບວ່າທ່ຽວຂຶ້ນທ່ຽວລົງເຮືອນ ແລ້ວເພິ່ນກໍຈະມັກເຮັດກິນແນວນີ້ ເພື່ອຊິສຸກກໍຕ້ອງນັ່ງຕາກແດດ. ເຮັດຫຍັງນ້ອງນາງ? ຫອຍ ຫຼາຍບໍ່? ຕະປູບໍ່? ໂອ້ ຄົບເອີຍ ຄັນປົກກະຕິ. ຕະປູປົກກະຕິນີ້ນະ ນີ້ນະ ນັ້ນແຫຼະ. ໄປເລີຍ ທົດສອບໜຶ່ງວ່າ. ງານປູນກໍຖະໜັດບໍ່ຊ່າງ? ງານປູນກໍຂ້ອຍເຮັດ. ສ່ວນຫຼາຍຈະເຮັດງານປູນເນາະ. ປູນໃໝ່ຄົບໝົດ. ຖາມເຜື່ອໄວ້ເນາະ. ເຜື່ອມື້ໜ້າມີໂຄງການ. ນັ້ນກໍຄ່ອຍກໍ່ແລ້ວແຫຼະ. ເຮືອນອາຈານທິນີ້ນະ ແມ່ກີນ ບຸກພັນ ໄປກັບຕິດກັບຂ້າງໆເຮືອນເຂົາ ເຂົາຈັບຄົນເມື່ອວານມື້ຊືນ. ໂອ້ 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 ແຖວໆນັ້ນເນາະ. ເຮືອນແມ່ໜຶ່ງກໍ່ເລີຍ ຂ້າງໃນສຸດເລີຍ ສຸດເລີຍ ຫຼັງສຸດເລີຍ ຫຼັງໜຶ່ງ ນີ້ ແຮງເຫຼັກຢູ່ນີ້ແຫຼະ ເລື່ອງ ຈົມເລື້ອຍ ເຈົ້າຂອງເຮືອນນະ ຕາຍແລ້ວ. ໃຈເຢັນໆ ບອກລາວເນາະ. ໃຈກັນ ງ່າຍ ໆ. ໂອ້ ລົມພີ່ນ້ອງເອີຍ ຂີ້ຝຸ່ນ. ກະສັງກະສີນີ້ກໍຊິສັ່ງມາພ້ອມນ້ອງລິນດາເລີຍ ເອົາສີແດງແຜ່ນໜຶ່ງ ຄວາມຍາວ 4 ແມັດ ກໍພໍດີເລີຍພີ່ນ້ອງ. ທີ່ຈິງນະພໍເນາະ ແຕ່ວ່າເພິ່ນເຮັດເພື່ອມຸງບັນໄດນຳເດ້. ທີ່ຈິງມັນກໍພໍດີນະ ຄັນແມ່ນຄຳນວນມັນນະເປະເລີຍແຫຼະ. ເອົາມາເກີນຈັກແຜ່ນໜຶ່ງກໍພໍດີ. ໂອ້ ເນາະພີ່ນ້ອງ ທາງຊ່າງກໍໄດ້ລົງມືເຮັດແລ້ວເນາະ. ທີ່ຈິງເພິ່ນລົງມືສອງມື້ແລ້ວເນາະພີ່ນ້ອງ ທາງເຮືອນນ້ອງລິນດາກັນຍາເນາະ. ແຕ່ວ່າມື້ນີ້ເພິ່ນໄດ້ຈັບຕົງຈັບຫຍັງໃສ່ ພໍເຈົ້າຂອງດິນເພິ່ນເບີກປ່າແລ້ວກໍພໍດີແນມເຫັນກັນ. ດຽວຈະຊູມໃຫ້ເບິ່ງພີ່ນ້ອງ ວຶບ ພຸ້ນເດ້ ເພິ່ນກຳລັງຢາຍຕົງຕອນນີ້. ບາງຢ່າງນີ້ເພິ່ນກະຢາກອັນນັ້ນມາເອົາຕະປູ ພໍ່ພອນກະເລີຍໃຫ້ເພິ່ນໄປຊື້ກ່ອນ. ນັ້ນເດ້ ກຳລັງຢາຍຕົງ ເພິ່ນວ່າ 2 ອາທິດໜ້ອຍໆ ໜ້າຈະສຳເລັດ ເພິ່ນວ່າ. ແຫງນໂພດບໍ່? ຕ້ອງແບບນັ້ນ ແມ່ນ. ຕ້ອງປາດຂັດໃໝ່ແຫຼະເນາະ. ໂອ້ ຊິຮ້ອງເອົາບໍ່? ໂອ້ ມັນສູງເລີຍ ເນາະ ເນີ້ຍ ແຕກ ເດືອນໜຶ່ງ ເດືອນໜຶ່ງ ໃໝ່ແລ້ວ ປ່ຽນໃໝ່ໄດ້. ເດືອນໜຶ່ງ ວ່າອີງງກວ່າຄົນທະເລ ເຮົາແລ້ວຍັງເດີ ເດືອນໜຶ່ງ ຍັງວ່າເດືອນໜຶ່ງ ເດືອນໜຶ່ງ. ຫອຍແຄ່ນີ້ ປາ ຊິພາກັນກິນເຂົ້າບໍ່? ກິນເຂົ້າ ກິນແລ້ວ ກິນແລ້ວ. ບໍ່ແດດບໍ່? ພາກັນນັ່ງຕາກແດດ. ໜາວ. ມັດ ນ້ອງປຸ້ຍກິນເຂົ້າກັບຫຍັງນ້ອງປຸ້ຍ? ຕຳແຈ່ວ ແຈ່ວພິກ ແຈ່ວເຜັດ. ໂດຍ. ດຽວບ່າວພອນມີປີ້ງຢູ່ ດຽວຊິເອົາມາໃຫ້ທາງເພິ່ນກ່ອນເດີພີ່ນ້ອງ. ອັນນີ້ປີ້ງນະຫັ້ນ. ສະບາຍດີ. ໂດຍ ກິນເຂົ້າແລ້ວ? ກິນແລ້ວ. ຈ້ຳແຈ່ວເຜັດ. ໂດຍ. ນ້ອງນາງກະກຳລັງຊິຕົ້ມຫອຍໜ້ອຍດຽວໜຶ່ງ. ໂດຍ. ອັນນີ້ມີທັງສົ້ມຜົງສົ້ມຜັກ ປີ້ງຫົວໃຈສອງປີ້ງ ແລ້ວກະປີ້ງປາສົ້ມ. ໂດຍ ຂອບໃຈ. ເອົາໄວ້ຂ້າງຫຼັງກ່ອນ ກິນກັນຫຼາຍຄົນກະອີ່ມຢູ່ດອກ. ໂດຍ. ເນາະ. ພໍ່ແມ່ໄປໃສ? ໂອ້ ພໍ່ນະໄປຂາຍລະຮວກຂຽນໝາກນາວ. ໂດຍ. ສາມຖົງໃນຕົ້ນຄລິບນີ້ເຫັນຢູ່ພີ່ນ້ອງ. ສ່ວນແມ່ເດ້ ແມ່ກໍຍັງໄປຫາຢູ່ຫາກິນບໍ່? ໂດຍ. ບໍ່ໄດ້ມີຫຍັງກິນບໍ່ແຕ່ລະວັນແຕ່ລະມື້? ມີ ບາງເທື່ອ ບາງເທື່ອກໍບໍ່ມີ. ບາງເທື່ອ ບໍ່ໄດ້ໄປຫາບໍ່ມີ ຖ້າໄປຫາມີ. ຖ້າໄປຫາກໍມີ. ໂດຍ. ກໍຄືໄດ້ບາມື້ເນາະ. ໂດຍ. ແບບ ກໍບໍ່ໄດ້ບາດອກ ກໍຄືເພິ່ນໄປຫາທຸກມື້ຫັ້ນແຫຼະ ບາງທີສະຫຼັບກັນໄປເນາະ. ໂດຍ. ບາງທີພໍ່ແມ່ ບາງທີທັງນ້ອງໆໄປເນາະ. ໂດຍ. ເປັນໄດອ້າຍ ໄປທາງໃດຊະ? ຈັກເຂົາໄປທາງໃດແລ້ວ ເຂົາໄປຂໍລົດເລີຍ. ໄປຂໍລົດ? ໂດຍ. ຂໍລົດອີແຕນນີ້? ໂດຍ. ເພື່ອຈະມາແກ່ຫີນນີ້? ບໍ່ ເຂົາຊິເມືອບ້ານ. ຮະ? ເມືອບ້ານ. ເພິ່ນຊິເມືອບ້ານ? ໂດຍ ເມືອບ້ານຕາຫວາຍ. ເມືອຢາມພໍ່ແມ່ບໍ່ ຫຼືວ່າເມືອໃດ? ໂດຍ. ມັນຍັງຊິມາຢູ່? ໂດຍ. ອໍ ຂໍລົດມໍເຕີໄຊນີ້ບໍ່? ໂດຍ. ອໍ ກໍຄືຊິພາອັນລູກກັບເມຍເມືອເນາະ. ໂດຍ. ຄົນນ້ອຍຕີງເລີຍ. ດຽວຊິຊູມໃຫ້ເບິ່ງເນາະພີ່ນ້ອງ ແມ່ເພິ່ນໄປໃສລະ? ເຊັດກ້ອງບ່າວພອນມົວເລີຍ. ດູເຮືອບູມນອນຊອກວ່າ. ຕາມມັນ ອັນນັ້ນເນາະ ກະໄດ້ຮັບຂ່າວດີເນາະພີ່ນ້ອງ ທາງຄອບຄົວນ້ອງປຸ້ຍນ້ອງນາງ ກະຄືມີທາງພະອາຈານຢູ່ທາງຝັ່ງໄທເນາະ ເພິ່ນວ່າຊິເອົາຜ້າຫົ່ມມາໃຫ້ ກະນ້ອງພອນກະໄດ້ ນ້ອງໄກ່ທອງກະໄດ້ ແລ້ວກະນ້ອງປຸ້ຍນ້ອງນາງ ໂດຍ ກະໄດ້ ນອນນຳກັນ ນ້ອງປຸ້ຍກັບນ້ອງນາງ ຜືນບັກໃຫຍ່ນີ້ເພິ່ນຊິເອົາໃຫ້ເນາະ. ໂດຍ. ທາງພະອາຈານເພິ່ນ ນ້ອງລິນດາກະໄດ້ ນ້ອງແນນນາກະໄດ້ເນາະພີ່ນ້ອງ. ທາງພະອາຈານທ່ານນີ້ເພິ່ນກະເຄີຍເອົາຜ້າຫົ່ມພັດລົມໃຫ້ບ່າວພອນ ແລ້ວກະເຄີຍທີວົງທີວີເນາະ ຊ່ວງຫຼາຍໆເດືອນກ່ອນເນາະພີ່ນ້ອງເນາະ. ກະອີກບໍ່ເຫິງເພິ່ນກະຊິໄດ້ມາໃຫ້ຜ້າຫົ່ມ. ທີ່ມັນກິນຕາ ເອົາ ເອົາ ດຽວໃຫ້ທາງນ້ອງໆໄປກິນເຂົ້າເດີ. ໂດຍ. ກິນນຳກັນນະ. ດຽວອ້າຍໄປຮັບໄມ້ກ່ອນ. ໂດຍ. ໄມ້ກໍມາພໍດີເນາະພີ່ນ້ອງ. ພໍດີ ໄມ້ກໍໄດ້ ເປັນໄມ້ 48 20 ໂຕເນາະ ເພື່ອຈະມາເຮັດລູກຕິ່ງ ແລ້ວກໍຄັນຮອງ ແລ້ວກໍເຮັດຮາວບັນດົງບັນໄດເນາະພີ່ນ້ອງ. ບໍ່ໄດ້ພໍ້ກັນເຫິງແລ້ວ. ສະບາຍດີ. ກໍຄືໄມ້ 48 ເພິ່ນໄດ້ມີໃນສະຕັອກແລ້ວເນາະ. ໂດຍ ມີແຕ່ໄມ້ກຸ້ງເດ້. ອໍ ວ່າຊິໃຫ້ຊ່າງສອນ ກໍເລີຍຊ່າງສອນວ່າຍັງເອົາໄວ້ໃຫ້ເພິ່ນຕຳຫຼັງຊະ. ສົ່ງໃຫ້ຢູ່ນີ້ກ່ອນ 20 ໂຕ ເນາະ ໄມ້ 48 ໂຕນີ້ ໄມ້ກຸ້ງເນາະ. ໄມ້ກຸ້ງ 4 ແມັດ ຄວາມຍາວ 4 ແມັດ ພີ່ນ້ອງເອີຍ. ທີແລກວ່າຊິເອົາໄມ້ສັ້ນ ເອົາໄມ້ຍາວຊະ ກະເທີນລາຄາມັນເຄີຍສົ່ງຕາມຄືເກົ່ານັ້ນແຫຼະ. ຍັງຫຼາຍບໍ່? ກໍບໍ່ຫຼາຍເນາະ ກໍຄືໄມ້ໂຕນີ້ເພິ່ນຈະສົ່ງໃຫ້ເຈົ້າອື່ນ ພີ່ນ້ອງເອີຍ ແຕ່ວ່າເຈົ້າອື່ນເພິ່ນກໍຍັງບໍ່ທັນໄດ້ໃຊ້ງານ ເພິ່ນກໍເລີຍເອົາມາສົ່ງທາງນີ້ກ່ອນ. ໂຕເທົ່າໃດໂຕນີ້ເນາະ? ຮະ? ເສັ້ນເທົ່າໃດ? ກະສ່ຳເກົ່າ ເອົາສ່ຳເກົ່າຊະ 60 ປົກກະຕິກະ 65 ແຫຼະ ຄັນຂາຍຢູ່ນອກ. ແລ້ວນະ ສົ່ງໃຫ້ ສ່ຳເຄີຍສົ່ງນັ້ນແຫຼະ ກະເທື່ອນັ້ນນະ ຂາປະຈຳແລ້ວເດ້. ແຕ່ວ່າມື້ວັນກ່ອນເພິ່ນກະມາສົ່ງອັນນ່າ ພວກບັນໄດແລະຕົງເນາະ. ໂດຍ. ຍັງບໍ່ທັນໄດ້ຈ່າຍເງິນເພິ່ນ ມື້ນີ້ກໍຊິຈ່າຍລວມກັບຍອດໂຕນີ້ເລີຍ. ໂດຍ. ໄມ້ 48 ຄວາມຍາວ 4 ແມັດ ແຂງສີ່ ໜ້າແປດ. ຜູ້ນັ້ນມື້ນັ້ນກໍເຫັນມາສົ່ງນ້ຳເນາະ ມື້ນີ້ມາສົ່ງໃໝ່. ທຸກຄົນກໍໜ້າຈະເຫັນໃນວິດີໂອ. ໂອເຄ. ໂດຍ. ເບິ່ງບິນແດ່. ອັນນ່າ ດຶງຂຶ້ນເດີ ອັນນັ້ນໄມ້ຊິຕົກ. ບິນມື້ວັນກ່ອນ ມີໄມ້ຫຍັງແດ່? ລອງອະທິບາຍ ວັນກ່ອນບໍ່? ຟັງ. ໄມ້ຕົງ ອັນນ່າ 5 ແມັດນີ້ແປດໂຕ ແລ້ວກະໄມ້ບັນໄດແດ່ 4 ແມັດນີ້ສີ່ໂຕ. ຄືບັນໄດນີ້ສີ່ໂຕ. ໂດຍ. ແຂງຫົກ ແຂງຫົກ 6 ຄູນ 14 ລວມໝົດໂຕຊຸດກ່ອນນະ 2,800,000. ຄືບິນກ່ອນເນາະ. ໂດຍ. ແລ້ວກໍໂຕນີ້ບວກກັບໂຕນີ້ບັດນີ້. ໂຕນີ້ກໍ 1,200,000 ໂຕໜຶ່ງ 1,200,000 ໂຕໜຶ່ງ 60,000 ກໍຫົກສອງກໍ 12 1,200,000 ເນາະ. ກໍຄືຈ່າຍທັງໂຕກ່ອນແລ້ວກໍໂຕນີ້. ລວມໃຫ້ເລີຍ ທັງສ້າງໃໝ່ ດຽວຊິຈ່າຍທີດຽວ. ໂດຍ. ເປັນເທົ່າໃດວະ? 4 ລ້ານ ຖືກບໍ່? ໂຕນັ້ນ 2,800,000. ໂດຍ. ແມ່ນບໍ່? ແມ່ນ. 2,800,000 ໂຕນີ້ 1,200,000. ແມ່ນແຫຼະ. 4 ລ້ານຖ້ວນ. 4 ລ້ານຖ້ວນ. ໂອເຄນະພີ່ນ້ອງ ດຽວບ່າວພອນຈະຈ່າຍເງິນເພິ່ນກ່ອນ. ໂອເຄນະພີ່ນ້ອງ ກໍຊິຈ່າຍເງິນເພິ່ນສອງບິນເນາະ. ມື້ວັນກ່ອນ 2,800,000 ເນາະ. ໂດຍ. ແລ້ວກໍມື້ນີ້ກໍໄມ້ 48 20 ໂຕກໍ 1,200,000 ພໍດີເປັນ 4 ລ້ານ. ໂດຍ. ຈ່າຍສອງບິນ. ນັບຄົບແລ້ວເນາະ. ຄົບແລ້ວ. ໂອເຄ ນັບລະອຽດ ຄົບແລ້ວ 4 ລ້ານ ໜຶ່ງ ສອງ ສາມ ສີ່ ຄົບ. ຂອບໃຈ. ຕອນນີ້ຫຼາຍໆ ທາງນຳເຈົ້າກໍບໍ່ໄດ້ມີສະຕັອກໄມ້ໄວ້ແລ້ວເນາະ ມີແຕ່ວ່າຖ້າວ່າຢາກໄດ້ກໍຕ້ອງສັ່ງ ແລ້ວກໍຕ້ອງໄປປາດອີກທີເນາະ. ໂດຍ. ບໍ່ຄ່ອຍໄດ້ສະຕັອກໄວ້ດອກພີ່ນ້ອງເອີຍ. ສະຕັອກກໍບໍ່ຫຼາຍ ປະມານ 20 ໂຕ 20 ແຜ່ນ ປະມານນັ້ນແຫຼະ. ຄັນວ່າຫຼາຍໆກວ່ານັ້ນກໍສັ່ງ. ເອົ້າ ໂອເຄຊ່າງ. ໂດຍ ຂອບໃຈຫຼາຍໆ. ມາ ອ້າຍ ກິນເຂົ້ານຳກັນ. ເຊີນແຊ ເຊີນແຊ. ກໍຄືພາກັນກິນຫຍັງບໍ່ ພໍ່ສົມພອນ? ໂດຍ ຊີ້ນໝູ. ຊີ້ນໝູບໍ່ຊິຊອຍນະ? ໂດຍ. ຊື້ຢູ່ໃສລະ? ຢູ່ຕະຫຼາດ. ບາງຢ່າງນີ້ກໍເອົາຈ້າມໃຫ້ເພິ່ນກັບອັນນະເນາະ ເພິ່ນພາກັນກິນນະ. ຊອຍຕອນນ້ອຍເນາະ ຫຼາຍຄົນ. ອັນນັ້ນເປັນຫອຍນ້ອງນາງຕົ້ມບາງຢ່າງນະ. ຊີ້ນໝູບໍ່? ໂດຍ. ເຈົ້າຊື້ຮ້ານໃດ? ຮ້ານເຂົາ ແມ່ກະເລີ. ລາວປີ້ງເປັນຕອນໃຫຍ່ໆຊີ້ເລີຍເນາະ. ໂດຍ. ເທົ່າໃດເຈົ້າຊື້? ຕອນລະ 10,000. ຕອນລະ 10,000. ກິນໄດ້ແມ່ນ້ອງໄກ່ທອງ? ອາຍບໍ່? ຕິບເຂົ້າບໍ່ໄດ້ມີບໍ່? ຄືຕິບເຂົ້າຫ້ຽນແທ້? ບໍ່ໄດ້ມີ. ອ້າວ ຕິບໃຫຍ່ ແຕ່ຊື້ປີກາຍນີ້. ຮຽນມາແລ້ວໄດ໋ນີ້. ແຊບບໍ່ນ້ອງນາງ? ກໍຊິສາດເອງຫາກມັນບໍ່ມີເວລາ. ຊິໄປເລ່ນໄມ້ເປາະມາ ມາ ມາ ເລ່ນໄມ້ເປາະ. ກິນເຂົ້າເດີ ກິນເຂົ້ານຳກັນ. ກິນ ກິນ. ດອຍເລີຍນະ. ເດ້ ຕິບເຂົ້າຢູ່ພຸ້ນພຸ້ນ. ເຂົ້າເຢັນບໍ່ໂຕນີ້? ເຂົ້າສານແດ່. ຫື? ຈ້າ ຈ້າ. ເອົາ ກິນ. ນ້ອງໄກ່ທອງຍິ້ມຕະຫຼອດ. ມີພຽງ 15,000 ກີບ ເອົາມາໃຫ້ 50. ໄດ້ຂາຍເບິດບໍ່ກິນ? ບໍ່ ໝົດ. ໂອ້. ແລ້ວກໍຊື້ປີ້ງຊີ້ນໝູມາຕອນໜຶ່ງ. ໂດຍ. ເຫຼືອມາເທົ່າໃດລະມື້ນີ້? ຊື້ 20,000. ປີ້ງໄກ່. ຍັງເຫຼືອ 10,000. ເຫຼືອ 10,000. ມາໂປຍ ມາລຸງໃຈຊື່ດອກ. ມາລຸງໃຈຊື່ດອກ. ຂາຍແລ້ວຮວກ ໃຜຊື້? ຄົນໃນຕະຫຼາດບໍ່? ບໍ່ ແມ່ນກີ້ລະແມ່ຍຸງ. ເຂົາວ່າ ຄືວ່າໄດ້ນັ້ນດຽວ ໄດ້ຫຼາຍ ໃນຕະຫຼາດກໍສັ່ງ ເອົາໄປຊ່ອນໃຫ້ເດີ ຊິໄດ້ຈັກບາດ. ເອົາໝົກໄປໃຫ້ເດີ ໝົກ. ແມ່ນອນໄປໃສມື້ນີ້? ຂຸດຂຽດ. ໄປຂຸດຂຽດ. ເນາະ. ເພິ່ນກິນແລ້ວບໍ່ເຂົ້າ? ຍັງ. ໂອ້ ປີ້ງໄກ່ຕົວນັ້ນຈົ່ງໄວ້ໃຫ້ເພິ່ນເນາະ. ເນາະ. ເພິ່ນຍັງບໍ່ທັນໄດ້ມາແຕ່ຂຸດຂຽດ ພີ່ນ້ອງເອີຍ. ແຊບບໍ່ໄກ່ທອງ? ອາຫານນີ້ຊິແຊບຢູ່ດອກເນາະ. ໃຜກໍຈ້ຳແຈ່ວບັກເຜັດ. ຄົນຫຼາຍກະເວລາແກງອີ່ຫຍັງກະຕ້ອງໃສ່ນ້ຳຫຼາຍໆເນາະ ພໍ່ສົມພອນ. ໂດຍ. ຈັ່ງຊິພໍກິນ. ເອົານະພີ່ນ້ອງ ດຽວໃຫ້ເພິ່ນກິນເຂົ້າກ່ອນ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເນາະ ສຳລັບບ້ານຄອບຄົວແມ່ນອມ ຫຼືວ່າບ້ານນ້ອງໄກ່ທອງ ນ້ອງປຸ້ຍ ນ້ອງອານາງ ນ້ອງພອນ ພໍ່ສົມພອນເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ EP ໜ້າພົບກັນໃໝ່.